ນ. ລາຄາໄຟຟ້ານີ້ ໂດຍສະເພາະແມ່ນກະທົບຕໍ່ການຜະລິດຂອງປະຊາຊົນເນາະ, ເພາະວ່າເຮົາເວົ້າກັນແລ້ວ ຢູ່ໃນນະໂຍບາຍຂອງລັດຖະບານ ກໍຄືຄ້ຳປະກັນສະບຽງອາຫານເນາະ, ຜະລິດສິນຄ້າເພື່ອສົ່ງອອກ, ຜະລິດສິນຄ້າເພື່ອທົດແທນການນຳເຂົ້າ. ແຕ່ວ່ານະໂຍບາຍເບື້ອງຂອງກະແສໄຟຟ້າ ມັນພັດສວນທາງກັນ, ລາຄາໄຟຟ້າພັດສູງ, ສະນັ້ນເຮັດໃຫ້ການຜະລິດຂອງປະຊາຊົນນີ້ເນາະ ກໍຄືຜູ້ຜະລິດນີ້ແບກຫາບຕົ້ນທຶນທີ່ສູງ. ແຕ່ວ່າເສັ້ນທາງຂອງຈຳປາສັກສະເໜີນີ້ ແມ່ນຢາກສະເໜີທາງລັດຖະບານໃຫ້ເບິ່ງເສັ້ນທາງທີ່ອອກສູ່ຊາຍແດນ, ອອກສູ່ຊາຍແດນເນາະ, ຄືສະພາບໃນປັດຈຸບັນນີ້ ບັນດາທ່ານກໍຮັບຊາບ, ຖ້າເຮົາກໍບໍ່ຢາກໃຫ້ເກີດ, ແຕ່ວ່າເຮົາກໍຄາດຄິດບໍ່ໄດ້ເນາະ ວ່າມັນຊິເກີດຫຼືບໍ່ເກີດໃນອະນາຄົດ. ສະນັ້ນແລ້ວ ພວກເຮົາຄວນກຽມພ້ອມດ້ານເສັ້ນທາງອອກສູ່ຊາຍແດນ. ຂ້າພະເຈົ້າໃນຄວາມເວົ້າ ເສັ້ນທາງອອກສູ່ຊາຍແດນເນາະ, ໂຕນີ້ຢາກໃຫ້ບັນດາທ່ານໄດ້ຄິດບັນຫານີ້ ສະເໜີທາງລັດຖະບານໄດ້ຄົ້ນຄວ້າຕໍ່ກັບງົບປະມານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ທາງອອກສູ່ຊາຍແດນຂອງພວກເຮົາຮັບປະກັນ ໃນເມື່ອຫາກມີສະພາບ. ຂ້າພະເຈົ້າຢາກມີຄວາມເຫັນແນວນັ້ນວ່າ ຮັບປະກັນໃນເມື່ອມັນມີສະພາບ, ຈາກນັ້ນກໍແມ່ນເສັ້ນທາງລຽບຕາມຊາຍແດນເນາະ. ໃນຈຳປາສັກກໍບັນດາທ່ານກໍຊິຮັບຊາບວ່າຊາຍແດນຕິດກັບປະເທດໃດແດ່ເນາະ. ຂ້າພະເຈົ້າ ສາຍທອງ ໄຊຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຊົມເຊີຍລັດຖະບານທີ່ມີຄວາມພະຍາຍາມເອົາໃຈໃສ່ຢູ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ກໍຄືສອງວາລະແຫ່ງຊາດ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ຖືວ່າມີຫຼາຍດ້ານທີ່ທາງລັດຖະບານກໍຖືໄດ້ວ່າບັນລຸຫຼາຍດ້ານໃນການຈັດຕັ້ງປະຕິບັດໄປພ້ອມໆກັບແຂວງຈຳປາສັກຂອງພວກຂ້າພະເຈົ້າ ກໍຖືວ່າໄດ້ມີຜົນສຳເລັດ. ຕົວຢ່າງລວມຍອດຜະລິດຕະພັນພາຍໃນ ກໍຖືວ່າຄາດວ່າໃນໄລຍະ 6 ເດືອນ ພວກເຮົາຈະສາມາດບັນລຸ 67% ແລະ ສະເພາະການເກັບລາຍຮັບໃນ 6 ເດືອນນີ້ ຂ້າພະເຈົ້າກໍຖືວ່າບັນລຸໄດ້ 57% ແລະ ສ່ວນການຄຸ້ມຄອງອັດຕາເງິນເຟີ້ ກໍຖືວ່າສະເລ່ຍກໍຢູ່ໃນລະດັບ 11.5% ສະເລ່ຍຢູ່ໃນ 6 ເດືອນເນາະ. ສະເພາະເດືອນ 5 ກໍແມ່ນຢູ່ໃນລະດັບ 8.9% ເນາະ. ອັນນີ້ແມ່ນການຈັດຕັ້ງປະຕິບັດຢູ່ໃນໄລຍະ 6 ເດືອນ ແລະ ຂ້າພະເຈົ້າກໍຢາກມີຄວາມເຫັນແລກປ່ຽນຢູ່ໃນວຽກຂອງລັດຖະບານທີ່ສະເໜີມາຫັ້ນບາງຂໍ້ເນາະ. ອັນທີໜຶ່ງ ຂ້າພະເຈົ້າຢາກມີຄວາມເຫັນຕໍ່ການໂຈະຢູ່ໃນການຈັດຕັ້ງປະຕິບັດໂຄງການແຮ່ທາດທຸກປະເພດຫັ້ນເນາະ. ອັນນີ້ຂ້າພະເຈົ້າແມ່ນເຫັນດີສຸດໃນການຕົວການຈັດຕັ້ງປະຕິບັດ, ແຕ່ວ່າຂ້າພະເຈົ້າຢາກມີຄວາມເຫັນສະເໜີໃຫ້ລັດຖະບານປະຕິບັດຢ່າງເດັດຂາດຕໍ່ກັບບໍລິສັດທີ່ໄດ້ປະຕິບັດທີ່ບໍ່ຖືກຕາມສັນຍາເນາະ, ປະຕິບັດທີ່ບໍ່ໄປຕາມ ເຂົາເອີ້ນວ່າເຮັດໃຫ້ສະພາບແວດລ້ອມ ແລະ ສັງຄົມມີຜົນກະທົບເນາະ. ຕົວນີ້ຢາກໃຫ້ລັດຖະບານເດັດຂາດ ແລະ ເຂັ້ມງວດຕໍ່ກັບ ເຂົາເອີ້ນວ່າບໍລິສັດທີ່ຈັດຕັ້ງປະຕິບັດສ້າງຜົນກະທົບນີ້. ແລະ ບັນຫາທີສອງ ບັນຫາການພິຈາລະນາ ກໍຄືນະໂຍບາຍຊຸກຍູ້ການພັດທະນາເສັ້ນທາງໄລຍະໃໝ່ນີ້ເນາະ. ແລະ ໂດຍພື້ນຖານຂ້າພະເຈົ້າກໍເຫັນດີ, ແຕ່ວ່າຂ້າພະເຈົ້າຢາກມີຄວາມເຫັນໃນຈຸດນີ້ ແມ່ນເຂົາເອີ້ນວ່າຮູບແບບ BOT ນີ້ເນາະ. ຮູບແບບ BOT ນີ້ ຂ້າພະເຈົ້າກໍເຫັນດີ, ແຕ່ວ່າເວລາຈັດຕັ້ງປະຕິບັດຫັ້ນ ຂ້າພະເຈົ້າຢາກສະເໜີວ່າ ບໍ່ໃຫ້ເຮັດທາງທັບທາງເກົ່າເນາະ. ຄັນວ່າ BOT ແມ່ນເຮັດເສັ້ນໃໝ່ໂລດເນາະ, ຂໍໃຫ້ປະຊາຊົນໄດ້ມີທາງເລືອກ, ເພາະບົດຮຽນນີ້ຢູ່ຈຳປາສັກມີແລ້ວເນາະ. ຈັ່ງຊັ້ນຂ້າພະເຈົ້າຢາກສະເໜີວ່າ BOT ນີ້ເຫັນດີ, ແຕ່ຂໍໃຫ້ເປັນເສັ້ນທາງໃໝ່, ບໍ່ເປັນເສັ້ນທັບເສັ້ນເກົ່າເນາະ. ສ່ວນ BOT ຂ້າພະເຈົ້າຢາກສະເໜີແນວນັ້ນ. ແລະ ສ່ວນບັນຫາຂອງແຂວງນີ້ເນາະ ທີ່ຜ່ານການລົງເຜີຍແຜ່ ກໍຄືການພົບປະຜູ້ມີສິດເລືອກຕັ້ງນີ້ ບັນຫາລາຄາໄຟຟ້າ ກະບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ສະເໜີເນາະ, ແຕ່ຂ້າພະເຈົ້າກະແມ່ນຢາກສະເໜີຕື່ມອີກເນາະ, ກະຄິດວ່າສະເໜີຊິໄດ້ນຳໄປຄົ້ນຄວ້າພິຈາລະນາ, ເພາະລາຄາໄຟຟ້ານີ້ ໂດຍສະເພາະແມ່ນກະທົບຕໍ່ການຜະລິດຂອງປະຊາຊົນເນາະ, ເພາະວ່າເຮົາເວົ້າກັນແລ້ວ ຢູ່ໃນນະໂຍບາຍຂອງລັດຖະບານ ກໍຄືຄ້ຳປະກັນສະບຽງອາຫານເນາະ, ຜະລິດສິນຄ້າເພື່ອສົ່ງອອກ, ຜະລິດສິນຄ້າເພື່ອທົດແທນການນຳເຂົ້າ. ແຕ່ວ່ານະໂຍບາຍເບື້ອງຂອງ ກະແສໄຟຟ້າມັນພັດສວນທາງກັນ, ລາຄາໄຟຟ້າພັດສູງ. ສະນັ້ນເຮັດໃຫ້ການຜະລິດຂອງປະຊາຊົນນີ້ເນາະ ກໍຄືຜູ້ຜະລິດນີ້ແບກຫາບຕົ້ນທຶນທີ່ສູງ. ປຸຍນຳເຂົ້າກໍແມ່ນມູນຄ່າສູງຢູ່ແລ້ວເນາະ, ບາດນີ້ລາຄາໄຟຟ້າພັດຍິ່ງກະທົບໃສ່, ໂຕນີ້ເປັນບັນຫາໃຫຍ່ສຳລັບຜູ້ຜະລິດ. ຖ້າວ່າພວກເຮົາຫາກ ຫຼືວ່າລັດຖະບານບໍ່ໄດ້ຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້, ຂ້າພະເຈົ້າຄິດວ່າບັນຫາການຜະລິດຂອງປະຊາຊົນກະຊິມີການຫຼຸດນ້ອຍຖອຍລົງຫັ້ນແຫຼະ, ກະຊິບໍ່ສາມາດຄ້ຳປະກັນໄດ້ຕໍ່ນະໂຍບາຍຂອງລັດຖະບານທີ່ອອກມາຫັ້ນ. ຖ້າພວກເຮົາຫາກບໍ່ສາມາດດັດແກ້ປັບປຸງລາຄາໄຟຟ້າຕໍ່ບັນຫາດັ່ງກ່າວນີ້ເນາະ, ອັນນີ້ຂ້າພະເຈົ້າຢາກສະເໜີຕື່ມ. ອີກບັນຫາທີສອງທີ່ຂ້າພະເຈົ້າຢາກສະເໜີນີ້ ແມ່ນບັນຫາໂຄງລ່າງພື້ນຖານ ກໍຄືເສັ້ນທາງ. ແຕ່ວ່າເສັ້ນທາງຂອງຈຳປາສັກສະເໜີນີ້ ແມ່ນຢາກສະເໜີທາງລັດຖະບານໃຫ້ເບິ່ງເສັ້ນທາງທີ່ອອກສູ່ຊາຍແດນ, ອອກສູ່ຊາຍແດນເນາະ. ຄືສະພາບໃນປັດຈຸບັນນີ້ ບັນດາທ່ານກໍຮັບຊາບ, ຖ້າເຮົາກໍບໍ່ຢາກໃຫ້ເກີດ, ແຕ່ວ່າເຮົາກໍຄາດຄິດບໍ່ໄດ້ເນາະ ວ່າມັນຊິເກີດຫຼືບໍ່ເກີດໃນອະນາຄົດ. ສະນັ້ນລະ ພວກເຮົາຄວນກຽມພ້ອມດ້ານເສັ້ນທາງອອກສູ່ຊາຍແດນ. ຂ້າພະເຈົ້າໃນຄວາມເວົ້າເສັ້ນທາງອອກສູ່ຊາຍແດນເນາະ, ໂຕນີ້ຢາກໃຫ້ບັນດາທ່ານໄດ້ຄິດບັນຫານີ້ ສະເໜີທາງລັດຖະບານໄດ້ຄົ້ນຄວ້າຕໍ່ກັບງົບປະມານດັ່ງກ່າວນີ້ ເພື່ອເຮັດແນວໃດໃຫ້ທາງອອກສູ່ຊາຍແດນຂອງພວກເຮົາຮັບປະກັນ ໃນເມື່ອຫາກມີສະພາບ. ຂ້າພະເຈົ້າຢາກມີຄວາມເຫັນແນວນັ້ນວ່າ ຮັບປະກັນໃນເມື່ອມັນມີສະພາບ. ຈາກນັ້ນກໍແມ່ນເສັ້ນທາງລຽບຕາມຊາຍແດນເນາະ. ໃນຈຳປາສັກກໍບັນດາທ່ານກໍຊິຮັບຊາບວ່າຊາຍແດນຕິດກັບປະເທດໃດແດ່ເນາະ. ຂ້າພະເຈົ້າຢາກສະເໜີທີ່ວ່າມັນມີສະພາບຄືແນວນີ້ ກໍຄວນໄດ້ສຸມໃສ່ເນາະ ໃນການແກ້ໄຂບັນຫາດັ່ງກ່າວນີ້. ຂ້າພະເຈົ້າເຫັນວ່າມີຄວາມຈຳເປັນ ແລະ ສຳຄັນຫຼາຍ ເພາະມັນເປັນເສັ້ນທາງຍຸດທະສາດຂອງປະເທດ ວ່າຊັ້ນຊະ. ອັນນີ້ບັນຫາໜຶ່ງທີ່ຂ້າພະເຈົ້າຢາກສະເໜີ ແລະ ອີກບັນຫາໜຶ່ງທີ່ເປັນການຈັດຕັ້ງປະຕິບັດໂຄງການ ເຂົາເອີ້ນວ່າໂຄງການຫ້ວຍວັງເຫ ໂຄງການຊົນລະປະທານ. ແຕ່ວ່າໂຄງການດັ່ງກ່າວຫັ້ນພັດໄປກະທົບໃສ່ດິນໄຮ່ດິນນາ ດິນສວນຂອງປະຊາຊົນ ໃນຈຳນວນ 668 ເຮັກຕາ. ຜູ້ທີ່ມີຜົນກະທົບຢູ່ໃນຫັ້ນມີ 148 ເຮັກຕາ ແລະ ມູນຄ່າຄິດໄລ່ອອກມາໃນເວລານັ້ນແມ່ນ 11 ຕື້ ແລະ ຕາມການລາຍງານຂອງພະແນກກະສິກຳ ຖືວ່າເງິນຈຳນວນດັ່ງກ່າວຫັ້ນແມ່ນສະພາໄດ້ຮັບຮອງແລ້ວເນາະ. ສະນັ້ນ ຂ້າພະເຈົ້າຈຶ່ງສະເໜີທາງພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານເນາະ ໄດ້ເຮັດແນວໃດ ເຮັດໃຫ້ເງິນຈຳນວນດັ່ງກ່າວຫັ້ນໄປເຖິງປະຊາຊົນຜູ້ທີ່ມີຜົນກະທົບເນາະ. ຜ່ານມາປັດຈຸບັນນີ້ ພວກເຮົາກໍໄດ້ຮັບເງິນຊົດເຊີຍໃນຈຳນວນ 11 ຕື້ ໄດ້ພຽງແຕ່ 200 ລ້ານເນາະ. ຈັ່ງນັ້ນກະບັນຫາດັ່ງກ່າວນີ້ກະແກ່ຍາວມາດົນແລ້ວ, ກະຂ້າພະເຈົ້າກໍຢາກສະເໜີຕື່ມຕໍ່ບັນຫາດັ່ງກ່າວນີ້ ເຮັດແນວໃດເຮັດໃຫ້ປະຊາຊົນໄດ້ມີຄວາມ ເຂົາເອີ້ນວ່າ ໄດ້ຮັບຜົນຕອບແທນໃນລະຕາມອັນທີ່ເສຍໄປເນາະ ຂອງປະຊາຊົນ. ຂ້າພະເຈົ້າກໍຂໍມີຄວາມເຫັນ.